ຫັນຢູ່ເລື້ອຍໆ ແຕ່ວ່າບໍ່ຮູ້ວ່າເຂົາຢູ່ໃສ ຢູ່ໃສ ເຫັນແຕ່ວ່າຢູ່ຊ່ອງຢູທູບ ຊ່ອງຢູທູບ ເຫັນເຂົາເລື້ອຍໆຢູ່ ເຮົາໄປໂທຫາເຂົາເດ້ ແຕ່ເຮົາກໍບໍ່ຮູ້ວ່າຢູ່ໃສ ເຮີ້ຍ ສ່ຽວ ຮະ ມຶງຮູ້ບໍ່ເຮືອນອັນນັກຮ້ອງຕົກກະປ໋ອງ? ໂອ້ ຮູ້ກໍ ເດ້ຢູ່ເຮືອນເຕີນເດ້ ແຕ່ວ່າຊິບໍ່ຢູ່ບໍ່ ເຫັນເຂົາໄປ ເຫັນຂີ່ລົດຈັກໄປສວນ ໄປເບິ່ງອັນງົວລະບໍ່? ໄປ ພາກັນເບິ່ງແມ່ນເພິ່ນຢູ່ເຮືອນຊະ ບໍ່ມີ ມີແຕ່ລູກຊະ ແຕ່ວ່າເລີກກໍຢ່າໄປ ເຮົາຊິໄປນຳເຮີ້ ໄປ ໄປ ໄປນຳເຮີ້ຊະເນາະ ແລ້ວກໍ ເຂົາວ່ານັກຮ້ອງຕົກກະປ໋ອງນີ້ ຊ່ອງຢູທູບນີ້ນະເດ້ ແມ່ນໆ ໂຄສົກມື້ນີ້ ໂອກາດ ອັນນ່າ ໂຄສົກສາຍນ້ຳຊັນ ພ້ອມດ້ວຍອ້າຍພັນເນາະ ດັກ ມາຢ້ຽມຢາມ ມາຢ້ຽມຢາມ ແຕ່ບໍ່ຮູ້ເຮືອນຕິ ເຈົ້າພາ ພາໄປ ພາໄປ ຮະ ຈະໄດ້ໄປນຳຊະກ່ອນ ຈະໄປຢູ່ເຮືອນຂ້ອຍທະ ວ່າ ໄປເຮືອນຊະທະ ໄປ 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 ແມ່ນ້ອງບອກອ້າຍ ມັນເຈັບຫົວໃຈຄົນຈົນ. ນີ້ ອັນນີ້ເຮືອນປ້າຝົນນະນີ້ ອັນວ່າໂຄສົກສາຍນ້ຳຊັນມາຢ້ຽມຢາມເຮືອນນັກຮ້ອງຕົກກະປ໋ອງນີ້ຫວາ? ແມ່ນລະ ນີ້ແຫຼະ ປ້າຝົນນີ້ແຫຼະ ແມ່ນລະ ເຊີນອ້າຍເຂົ້າໄປ ເນາະ. ໂອ້ ແມ່ນບໍ່? ຝົນ ຝົນ ມີເອັຟຊີມີນຳເດີ. ແມ່ນບໍ່? ແມ່ນເຮືອນນັ້ນ ແມ່ນ ໂອ້ຍ ຫຼັງທີ່ໄດ້ເລີຍນະ. ດີໃຈ ມື້ນີ້ກະຖືວ່າເນາະ ຢູ່ໃນທາງໂຄສົກສາຍນ້ຳຊັນ ກັບດ້ວຍທີມງານຂອງພວກເຮົາ ກະໄດ້ມາຢ້ຽມຢາມນັກຮ້ອງຕົກກະປ໋ອງເນາະ. ມື້ນີ້ກະ ໂອ້ ສະບາຍດີເນາະ ຢູ່ດີມີແຮງເດີ ປີໃໝ່ສົງການເນາະ. ມື້ນີ້ໂອກາດໄດ້ມາຢ້ຽມຢາມເດ້ເນາະ ກະແມ່ນຫຍັງກະສັງສັນກັນເນາະ ແມ່ນບໍ່? ນັ້ນແຫຼະ ກະທີມງານ ກະໄດ້ຍິນ ເຫັນນຳກັນ ກະໄດ້ເຫັນ ໄດ້ຍິນຂ່າວ ທີມງານນຳກັນນີ້ແຫຼະ ໄດ້ຍິນຂ່າວລືວ່າ ໂອ້ ນັກຮ້ອງຕົກກະປ໋ອງນີ້ມີນັກຮ້ອງ ໂອ້ ຍິງ ນັກຮ້ອງຍິງ ນັກຮ້ອງຍິງ ນັກຮ້ອງລ້ານວິວເນາະ. ມື້ນີ້ທາງໂຄສົກສາຍນ້ຳຊັນກະມີໂອກາດເນາະ ໄດ້ມາພົບໜ້າພົບຕາກັນເນາະ ກະເນາະ ຢູ່ໃນສະຖານທີ່ຢູ່ ອັນນີ້ແມ່ນເຮືອນຂອງນັກຮ້ອງຕົກກະປ໋ອງເນາະ ເຮືອນຂີ້ລ້າຍນີ້ແຫຼະ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ເຊີນ ເຊີນ ເຊີນນັ່ງ ເຊີນນັ່ງ ເຊີນນັ່ງ.